າຍດີທຸກທ່ານ, ວິດີໂອຕອນນີ້ນຳພາບການທ່ອງທ່ຽວຢູ່ສວນປະຕູໄຊ ບ່າຍວັນທີ 9 ມິຖຸນາ 2026 ມາໃຫ້ທ່ານຮັບຊົມ. ມີນັກທ່ອງທ່ຽວຫຼາຍຕາມເຄີຍ, ທ່ຽວຈີນຫຼາຍກວ່າໝູ່ເນາະ, ມີທ່ຽວຫວຽດນາມ, ນັກທ່ອງທ່ຽວລາວ, ນັກທ່ອງທ່ຽວໄທກໍຫຼາຍຄືກັນ. ໄປເບິ່ງບັນຍາກາດການທ່ອງທ່ຽວທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ຂະນະນີ້ເວລາ 14 ໂມງປາຍ ວັນພະຫັດ ວັນທີ 9 ມິຖຸນາ 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ອາກາດດີສົມຄວນ ບໍ່ແດດປານໃດ. ມືດຄຶ້ມ ຄ້າຍຄືຝົນຊິຕົກນີ້ເນາະ. ມາເບິ່ງຄູ່ຮັກຊາວຫວຽດນາມເນາະ, ຜູ້ບ່າວຜູ້ສາວຫວຽດນາມຄູ່ໜຶ່ງ ມີໝູ່ເພິ່ນອີກຜູ້ໜຶ່ງ ມາຖ່າຍຮູບ ວາງທ່າຖ່າຍຮູບ. ໂອ້ຍ ຖ່າຍຫຼາຍທ່າ ຄ້າຍຄືຖ່າຍແບບໂຄສະນານີ້ແຫຼະ, ແຕ່ວ່າຖ່າຍຫຍັງກໍຕາມເນາະ ເຂົາເຈົ້າກໍວາງທ່າຖ່າຍທີ່ວ່າສວຍງາມ ຜູ້ຍິງຜູ້ຊາຍນີ້ແຫຼະເນາະ ຄູ່ຮັກເຂົາເຈົ້າຫັ້ນແຫຼະ. ຖ່າຍແລ້ວກະມາເບິ່ງ ເບິ່ງແລ້ວກະຖ່າຍໃໝ່. ຖ້າໃດບໍ່ງາມເຂົາກໍຈະລຶບ ລຶບແລ້ວກໍຖ່າຍໃໝ່. ອັນນີ້ແຫຼະແມ່ນຄວາມປົກກະຕິຂອງນັກທ່ອງທ່ຽວ ກໍມີແຕ່ຖ່າຍຮູບນີ້ແຫຼະ ເປັນກິດຈະກຳຕົ້ນຕໍຂອງການທ່ອງທ່ຽວ. ຖ່າຍວິດີໂອ ຖ່າຍຮູບ ເຂົາເຈົ້າກໍໃຊ້ໂທລະສັບນີ້ແຫຼະຖ່າຍ ຖ່າຍຮູບເພື່ອໄປເບິ່ງ ໄປທ່ຽວຮອດບ່ອນໃດກໍຖ່າຍໄວ້ເບິ່ງ. ຖ່າຍຮູບນີ້ເອົາລົງເຟສບຸກ ເອົາລົງຕິກຕັອກ ຫຼືວ່າຢູທູບ ມັນກໍຢູ່ດົນນານຫັ້ນແຫຼະ. ຄັນບໍ່ລຶບຖິ້ມ ມັນກໍຢູ່ໃນອາກາດຫັ້ນແຫຼະ. ຢາກເບິ່ງຍາມໃດກໍກິກເຂົ້າໄປເບິ່ງວ່າຊັ້ນຊະ ຢູ່ໃນທີ່ຢູ່ເຟສບຸກຂອງຕົວເອງເນາະ ຫຼືວ່າທີ່ຢູ່ຕິກຕັອກຂອງຕົວເອງເນາະ ໂປຣໄຟລ໌ຕົວເອງນະ ກໍເຫັນຢູ່ຈັ່ງຊັ້ນແຫຼະເນາະ. ທັນສະໄໝ ບໍ່ຕ້ອງຢ້ານວ່າມັນເສຍ ເພາະເຮົາເຊບໄວ້ແລ້ວ ມັນກໍຢູ່ໃນຊ່ອງ ຢູ່ໃນດາວທຽມພຸ້ນແຫຼະ ເກັບໄວ້ໃຫ້. ແຕ່ຄັນຢາກເອົາມາພິມອອກເປັນເຈ້ຍເປັນແຜ່ນຫັ້ນເນາະ ເອົາໄປໃສ່ເຄື່ອງຈັກພິມຢູ່ນຳຊ່າງຖ່າຍຮູບເຂົາເຈົ້າ ພິມອອກມາເປັນແຜ່ນເປັນແຜ່ນ ມັກແຜ່ນນ້ອຍແຜ່ນໃຫຍ່ກໍມີເນາະ. ພິມເປັນແຜ່ນໃຫຍ່ອອກມາແລ້ວ ຄັນໃສ່ຂອບໄມ້ງາມໆກໍມີອີກ ມີຂອບໄມ້ງາມໆ ມີແວ່ນໃສ່ພ້ອມ ສວຍງາມຢູ່ ຄັກວ່າຊະ. ນີ້ກໍນັກທ່ອງທ່ຽວຫວຽດນາມເດີນີ້ ຜູ້ບ່າວເສື້ອດຳ ຜູ້ສາວເສື້ອສີບົວຈາງໆ ຄູ່ຮັກເຂົາເຈົ້າຫັ້ນແຫຼະ ເປັນແຟນກັນ. ແລ້ວຜູ້ໜຶ່ງຖ່າຍ ທີ່ວ່າເປັນຜູ້ຖ່າຍຮູບ ຖ່າຍໃຫ້ນີ້ກໍແມ່ນໝູ່ເຂົາເຈົ້າມານຳກັນເນາະ ມີສາມຄົນເນາະ. ສຳລັບຄລິບນີ້ກໍເປັນຄລິບຂອງສາມຄົນເຂົາເຈົ້ານີ້ແຫຼະວ່າຊະ ບໍ່ໄດ້ຖ່າຍເອົາຄົນອື່ນດອກ ຖ່າຍແຕ່ສາມຄົນເຂົາເຈົ້ານີ້ແຫຼະ. ຖືວ່າຈົບຄລິບນີ້ວ່າຊະ ເບິ່ງຄວາມງາມຂອງນັກທ່ອງທ່ຽວຫວຽດນາມ. ພະເອກນາງເອກ ອັນນີ້ກໍແມ່ນພະເອກກັບນາງເອກເນາະ. ຜູ້ຊາຍກໍເປັນພະເອກສຳລັບຄລິບນີ້ ຜູ້ຍິງກໍເປັນນາງເອກສຳລັບຄລິບນີ້ວ່າຊະເນາະ. ມັກເບິ່ງພະເອກນາງເອກ ຄວາມເຈົ້າຊູ້ ຄວາມງາມ ກໍເບິ່ງຄລິບນີ້ກໍເຫັນແຕ່ສາມຄົນເຂົາເຈົ້ານີ້ແຫຼະເນາະ. ຜູ້ທີ່ຖ່າຍຮູບນີ້ກໍເອົາຜ້າອັດປາກດັງໄວ້ ບໍ່ເຫັນໜ້າຄັກແນ່ ບໍ່ຮູ້ວ່າງາມ ຫຼື ຂີ້ຮ້າຍປານໃດເນາະ. ສ່ວນຫຼາຍກໍຈະວ່າງາມແຫຼະ ສາວຫວຽດນາມເຂົາເຈົ້າ ຄົນຜິວຂາວ ຜິວພັນດີເດີ. ຖ່າຍແລ້ວກໍມາເບິ່ງ ເບິ່ງແລ້ວຖ່າຍໃໝ່. ສຳລັບຄລິບນີ້ກໍຂໍຍຸຕິໄວ້ພຽງເທົ່ານີ້ເນາະ. ພົບກັນໃໝ່ຄລິບໜ້າວ່າຊັ້ນຊະ. ຊ່ວຍກົດໄລກົດແຊໃຫ້ແດ່ເດີ. ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບເນາະ. ຄລິບໜ້າຈະເອົາພາບນັກທ່ອງທ່ຽວ ຫຼືວ່າການບັນເທີງຕ່າງໆ ມາໃຫ້ທ່ານໄດ້ຮັບຊົມອີກເນາະ.